ວັນທີ 9 ທັນວາ 2025 ພະແນກສາທາລະນະສຸກນະຄອນຫຼວງວຽງຈັນ ໄດ້ຈັດພິທີເປີດຂະບວນການໃຫ້ວັກຊີນປ້ອງກັນມະເຮັງປາກມົດລູກໃຫ້ເດັກນ້ອຍຍິງອາຍຸ 10 ປີ ໂດຍການເປັນປະທານຂອງທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ ທັງເປັນຄະນະກຳມາທິການເພື່ອສຸຂະພາບແມ່ ແລະ ເດັກນະຄອນຫຼວງວຽງຈັນ, ມີທ່ານ ດຣ. ນາງ ດາວດວງຈັນ ບູລົມມະລົມ ຮອງຫົວໜ້າຫ້ອງການກະຊວງສາທາລະນະສຸກ ພ້ອມດ້ວຍບັນດາແຂກຖືກເຊີນ ແລະ ນ້ອງນ້ອຍນັກຮຽນເຂົ້າຮ່ວມ. ທ່ານ ດຣ. ໄຊຍະວົງ ດວງມະນີ ຮອງຫົວໜ້າພະແນກສາທາລະນະສຸກນະຄອນຫຼວງວຽງຈັນ ກ່າວວ່າ ມະເຮັງປາກມົດລູກ ແລະ ເຊື້ອ HPV ເປັນໜຶ່ງເຊື້ອພະຍາດທີ່ຕິດຕໍ່ງ່າຍທາງເພດສຳພັນ ແລະ ຜູ້ຍິງເປົ້າໝາຍອາຍຸ 10 ປີ ຕ້ອງໄດ້ຮັບການສັກວັກຊີນປ້ອງກັນພະຍາດດັ່ງກ່າວ ເພື່ອສ້າງຄວາມໝັ້ນໃຈໃຫ້ແກ່ລູກຫຼານໃຫ້ມີສຸຂະພາບທີ່ດີ ແລະ ສົດໃສ. ນອກນີ້, ແຕ່ລະປີຍັງເຫັນວ່າມີແມ່ຍິງຫຼາຍຮ້ອຍຄົນໃນສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເສຍຊີວິດຍ້ອນມະເຮັງປາກມົດລູກ. ສະນັ້ນ, ການສັກວັກຊີນ HPV ສາມາດປົກປ້ອງການຕິດເຊື້ອຈຸລະໂລກ HPV ສາຍພັນ 16 ແລະ 18 ທີ່ເປັນສາເຫດຂອງການເປັນມະເຮັງປາກມົດລູກໄດ້ຫຼາຍກວ່າ 70 ສ່ວນຮ້ອຍ. ວັກຊີນປ້ອງກັນມະເຮັງປາກມົດລູກທີ່ສາທາລະນະລັດປະຊາທິປະໄຕປະຊາຊົນລາວນຳໃຊ້ໃນປັດຈຸບັນ ສາມາດປ້ອງກັນໄດ້ສີ່ສາຍພັນຄື 6, 11, 16 ແລະ 18 ເຊິ່ງຈະຊ່ວຍຢຸດການແຜ່ເຊື້ອຈຸລະໂລກ HPV, ຊ່ວຍຫຼຸດຄວາມສ່ຽງການທຳລາຍຈຸລັງປາກມົດລູກຈາກເຊື້ອຈຸລະໂລກ, ຊ່ວຍຫຼຸດກໍລະນີມະເຮັງປາກມົດລູກ. ໃນນັ້ນ, ວັກຊີນ HPV ແມ່ນມີປະສິດທິພາບ ແລະ ປອດໄພສູງ, ແຕ່ວັກຊີນກໍຄືກັບວັກຊີນທົ່ວໄປ, ບາງຄັ້ງສາມາດເຮັດໃຫ້ເກີດຜົນຂ້າງຄຽງ. ໂດຍທົ່ວໄປແລ້ວ, ວັກຊີນຊະນິດນີ້ແມ່ນບໍ່ມັກເກີດມີຜົນຂ້າງຄຽງ, ຖ້າເກີດແມ່ນບໍ່ຮຸນແຮງ ແລະ ມີອາການໄລຍະສັ້ນ. ປັດຈຸບັນ, ກະຊວງສາທາລະນະສຸກ ກໍຄືພະແນກສາທາລະນະສຸກ ໄດ້ມີຂະບວນເຄື່ອນໄຫວລົງວັກຊີນປ້ອງກັນມະເຮັງປາກມົດລູກ ແລະ ເຊື້ອ HPV ໃຫ້ລູກຫຼານເດັກຍິງທີ່ມີເປົ້າໝາຍອາຍຸ 10 ປີ ຢູ່ຕາມໂຮງຮຽນແຫ່ງຕ່າງໆ ໃນນະຄອນຫຼວງວຽງຈັນ ເລີ່ມແຕ່ວັນທີ 3 ຫາວັນທີ 19 ທັນວາ 2025 ໂດຍບໍ່ເສຍຄ່າ.